ຕຳຫຼວດໄທ ແລະ ລາວ ໄດ້ເລັ່ງຕິດຕາມຜູ້ຕ້ອງສົງໄສຈຳນວນສອງຄົນໃນຄະດີປຸ້ນຮ້ານຄຳ ຫຼັງຂ້າມແມ່ນ້ຳຂອງຫຼົບໜີ ພ້ອມກັບອອກໝາຍຈັບຄົນທຳອິດ ແລະ ຕັ້ງລາງວັນນຳຈັບແມ່ນ 100,000 ບາດ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຄະດີດັງທີ່ເກີດຂຶ້ນຢູ່ປະເທດໄທ, ແຕ່ກ່ຽວຂ້ອງກັບລາວເຮົາໂດຍກົງ, ກໍຄືຄົນລາວເປັນຄົນໄປປຸ້ນຮ້ານຄຳທີ່ຈັງຫວັດຊຽງລາຍຂອງປະເທດໄທ. ເຊິ່ງລ່າສຸດຕຳຫຼວດໄທ ແລະ ຕຳຫຼວດລາວໄດ້ເລັ່ງຕິດຕາມຜູ້ຕ້ອງສົງໄສຈຳນວນສອງຄົນທີ່ເຂົ້າໄປປຸ້ນຮ້ານຄຳໃນຈັງຫວັດຊຽງລາຍ ຫຼັງຈາກຂ້າມແມ່ນ້ຳຂອງຫຼົບໜີ ພ້ອມກັບອອກໝາຍຈັບຄົນທຳອິດ ແລະກະຄົນທີສອງແມ່ນຍັງຕິດຕາມຢູ່. ສຳລັບລາງວັນນຳຈັບແມ່ນ 100,000 ບາດ ສຳລັບຜູ້ທີ່ວ່າໃຫ້ຂໍ້ມູນໄດ້. ຄວາມຄືບໜ້າໃນຄະດີຄົນຮ້າຍໃຊ້ອາວຸດປືນປຸ້ນຮ້ານຄຳ ເຍົາວະລາດ ກຸງເທບ ສາຂາໂລຕັສ ອຳເພີຊຽງຂອງ ຈັງຫວັດຊຽງລາຍຂອງປະເທດໄທ ເມື່ອວັນທີ 4 ສິງຫາ 2026 ທີ່ຜ່ານມາ, ໂດຍຄົນຮ້າຍໄດ້ຄຳຮູບປະພັນໄປທັງໝົດແມ່ນ 184 ບາດ, ຄິດເປັນມູນຄ່າປະມານ 13,036,400 ບາດ. ລ່າສຸດການສືບສວນຂອງເຈົ້າໜ້າທີ່ຂອງໄທ ແລະ ສປປ ລາວ ມີຄວາມຄືບໜ້າຢ່າງຕໍ່ເນື່ອງ ຫຼັງພົບພະຍານຫຼັກຖານໃໝ່ທີ່ອາດຈະເຊື່ອມໂຍງກັບເສັ້ນທາງການຫຼົບໜີຂອງຜູ້ຕ້ອງສົງໄສໄດ້. ກ່ອນໜ້ານີ້ ສະຖານີຕຳຫຼວດພູທອນເມືອງຊຽງຂອງ ຫຼືວ່າອຳເພີຊຽງຂອງ ໄດ້ລວບລວມພະຍານຫຼັກຖານຈາກກ້ອງວົງຈອນປິດ, ຂໍ້ມູນການເດີນທາງຜ່ານດ່ານຊາຍແດນ ແລະ ກັບພະຍານແວດລ້ອມໃນສະຖານທີ່ເກີດເຫດ ຈົນສາມາດຂໍໝາຍສານອອກໝາຍຈັບຜູ້ຕ້ອງສົງໄສໄດ້ໜຶ່ງຄົນ ກໍຄືທ້າວສົມຊາຍ ອາທິບພະວັນ ສັນຊາດລາວ. ສ່ວນຜູ້ຮ່ວມກໍ່ເຫດຄືອີກໜຶ່ງຄົນ ກໍຍັງຢູ່ໃນຂັ້ນຕອນຂອງການລວບລວມພະຍານຫຼັກຖານເພື່ອຂໍອອກໝາຍຈັບເຊັ່ນກັນ. ຈາກແນວທາງການສືບສວນ, ເຈົ້າໜ້າທີ່ເຊື່ອວ່າຜູ້ຕ້ອງສົງໄສທັງສອງຄົນມີຄວາມເຊື່ອມໂຍງກັບການເດີນທາງຂ້າມແດນລະຫວ່າງໄທ ແລະ ສປປ ລາວ. ຜູ້ຕ້ອງສົງໄສຄົນໜຶ່ງໄດ້ເດີນທາງເຂົ້າປະເທດໄທຜ່ານດ່ານຖາວອນ ອຳເພີຊຽງຂອງ ໂດຍໃຊ້ບັດຜ່ານແດນ ຫຼືວ່າ Border Pass ກ່ອນເຊົ່າລົດຈັກໃນພື້ນທີ່ເພື່ອໃຊ້ໃນການກໍ່ເຫດ. ສ່ວນຜູ້ຮ່ວມກໍ່ເຫດອີກຄົນຄາດວ່າໄດ້ຂ້າມແມ່ນ້ຳຂອງເຂົ້າມາສົມທົບ ກ່ອນທີ່ຈະຮ່ວມກັນກໍ່ເຫດ ແລະ ຫຼົບໜີອອກຈາກພື້ນທີ່ທັນທີ. ລ່າສຸດເຈົ້າໜ້າທີ່ຂອງ ສປປ ລາວ ທີ່ຮ່ວມປະຕິບັດການຕິດຕາມຜູ້ຕ້ອງສົງໄສໃນເຂດເມືອງຫ້ວຍຊາຍ ແຂວງບໍ່ແກ້ວຂອງ ສປປ ລາວ ໄດ້ພົບເສື້ອຜ້າຫຼາຍລາຍການທີ່ຖືກຖອດຖິ້ມໄວ້ ແລະ ໄດ້ເກັບໄວ້ເປັນພະຍານຫຼັກຖານ ປະກອບມີເສື້ອຮູດສີແດງ, ເສື້ອແຂນຍາວສີດຳ ແລະ ກະເສື້ອຄຸມສີນ້ຳຕານ, ໂສ້ງຢີນສີຟ້າ ແລະ ກະເສື້ອຜ້າອື່ນໆ ໂດຍກຳລັງກວດສອບວ່າເປັນເສື້ອຜ້າຂອງຜູ້ທີ່ວ່າເປັນຜູ້ຕ້ອງສົງໄສໃນຄະດີຫຼືບໍ່. ເມື່ອນຳໄປປຽບທຽບກັບພາບຈາກກ້ອງວົງຈອນປິດພາຍໃນຫ້າງ, ພົບວ່າຜູ້ຕ້ອງສົງໄສຄົນໜຶ່ງສວມເສື້ອຮູດສີແດງ, ຂະນະທີ່ອີກຄົນສວມເສື້ອຄຸມສີນ້ຳຕານທັບເສື້ອສີດຳ ແລະ ໃສ່ໂສ້ງສີເຂັ້ມ, ເຊິ່ງມີລັກສະນະໃກ້ຄຽງກັບເສື້ອຜ້າທີ່ພົບທີ່ເມືອງຫ້ວຍຊາຍຂອງ ສປປ ລາວ. ນອກຈາກນັ້ນຍັງພົບໂສ້ງຢີນສີຟ້າຢູ່ໃນພະຍານຫຼັກຖານທີ່ກວດຍຶດໄດ້. ຂະນະດຽວກັນ, ຕຳຫຼວດຂອງໄທໄດ້ປະສານງານຢ່າງໃກ້ຊິດກັບຕຳຫຼວດຂອງແຂວງບໍ່ແກ້ວ ສປປ ລາວ, ຕຳຫຼວດກວດຄົນເຂົ້າເມືອງ ແລະ ກະໜ່ວຍງານຄວາມໝັ້ນຄົງຂອງ ສປປ ລາວ ເພື່ອຕິດຕາມເສັ້ນທາງຫຼົບໜີ ພ້ອມກວດສອບບຸກຄົນ ແລະ ກະເຄືອຂ່າຍທີ່ອາດຈະໃຫ້ການຊ່ວຍເຫຼືອຜູ້ຕ້ອງສົງໄສ. ຂະນະນີ້ຕຳຫຼວດພູທອນຈັງຫວັດຊຽງລາຍຍັງຄົງປະກາດຕັ້ງລາງວັນນຳຈັບ ກໍຄື 100,000 ບາດ ສຳລັບຜູ້ທີ່ວ່າໃຫ້ເບາະແສທີ່ເປັນປະໂຫຍດ ຈົນນຳໄປສູ່ການຈັບກຸມຜູ້ຕ້ອງສົງໄສໄດ້ທັງສອງຄົນ. ອັນນີ້ຄືເນື້ອໃນຂອງຂ່າວທີ່ອັບເດດອອກມາມື້ນີ້ເນາະ, ຖືວ່າເປັນຄະດີດັງຂ້າມປະເທດ. ຕຳຫຼວດຂອງໄທກັບຕຳຫຼວດຂອງລາວຕ້ອງໄດ້ເຮັດວຽກຮ່ວມກັນເພື່ອໃຫ້ມີປະສິດທິພາບໄວຂຶ້ນເນາະ, ເພາະວ່າມູນຄ່າຄ່ອນຂ້າງທີ່ຈະສູງເກີນ 13 ລ້ານບາດ. ຈັ່ງໃດກໍຕາມ ຂໍໃຫ້ຈັບໄດ້ໄວໆ. ທ່ານໃດທີ່ວ່າມີເບາະແສກໍສາມາດແຈ້ງເຈົ້າໜ້າທີ່ຕຳຫຼວດໄດ້ທັງໄທ ແລະ ລາວ, ເພາະສອງຄົນນີ້ຖືວ່າເປັນບຸກຄົນອັນຕະລາຍເນາະ, ກໍຄືບໍ່ປົກກະຕິແຫຼະເນາະ. ສະນັ້ນຕ້ອງໄດ້ຊ່ວຍກັນ, ຖ້າຜູ້ໃດຮູ້ເບາະແສກໍສາມາດແຈ້ງເຈົ້າໜ້າທີ່ເຂົ້າໄປຈັບກຸມໄດ້ທັນທີ ແລ້ວກໍຈະໄດ້ລາງວັນນຳຈັບກໍຄື 100,000 ບາດ. ບັດນີ້ມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຂອງແຂວງອຸດົມໄຊໄດ້ຈັດພິທີທຳລາຍສິນຄ້າປະເພດເບຍຂອງຈີນ ແລະ ກໍສິນຄ້າອື່ນໆທີ່ວ່າໝົດອາຍຸ ຫຼືວ່າເສື່ອມຄຸນນະພາບໄປແລ້ວ. ຕອນແລງຂອງວັນທີ 5 ສິງຫາ 2026 ທີ່ເດີ່ນຂ້າງສະໜາມກິລາຂອງແຂວງອຸດົມໄຊ, ພາສີປະຈຳແຂວງອຸດົມໄຊ ຮ່ວມກັນກັບພະແນກການ ແລະ ກະຂະແໜງການທີ່ກ່ຽວຂ້ອງ ໄດ້ຈັດພິທີທຳລາຍສິນຄ້າປະເພດເບຍຈີນທີ່ວ່າເສື່ອມຄຸນນະພາບ ແລະ ໝົດອາຍຸການນຳໃຊ້ ທີ່ເຈົ້າໜ້າທີ່ປະຈຳແຂວງເອົາໃຈໃສ່ເຮັດໜ້າທີ່ຢ່າງຕັ້ງໜ້າ ຕໍ່ກັບວຽກງານຕ້ານ ແລະ ກະສະກັດກັ້ນການລັກລອບຂາຍສິນຄ້າໜີພາສີພາຍໃນແຂວງອຸດົມໄຊ, ໂດຍໄດ້ສ້າງເຄືອຂ່າຍແຫຼ່ງຂ່າວ ແລະ ປະສານງານກັບພື້ນທີ່ສິນຄ້າເຖື່ອນຍ້າຍເຂົ້າມາ. ຜົນການດຳເນີນວຽກງານສາມາດທີ່ຈະກວດຍຶດເບຍຈີນໄດ້ທັງໝົດແມ່ນສາມຄະດີ, ລວມທັງໝົດແມ່ນ 5,944 ແກັດ. ເພື່ອນຳມາທຳລາຍຖິ້ມຖືກຕ້ອງຕາມຂັ້ນຕອນ ແລະ ກະລະບຽບຂອງກົດໝາຍ. ເປັນກຽດເຂົ້າຮ່ວມໃນພິທີດັ່ງກ່າວໂດຍທ່ານ ສົມລິດ ລັດສະເກດ ຮອງຫົວໜ້າພະແນກການເງິນຂອງແຂວງອຸດົມໄຊ ພ້ອມດ້ວຍຄະນະຮັບຜິດຊອບຈາກພະແນກການ, ຂະແໜງການເຂົ້າຮ່ວມເປັນສັກຂີພະຍານເນາະ. ນັ້ນກໍຄືເລື່ອງຂອງສິນຄ້າປອມ. ປົກກະຕິເຮົາກໍຈະໄດ້ເຫັນແຕ່ທຳລາຍເບຍຫວຽດເນາະ ທີ່ວ່ານຳເຂົ້າແບບຜິດກົດໝາຍ, ແຕ່ວ່າທາງເໜືອກໍຄືທາງແຂວງອຸດົມໄຊພຸ້ນແຫຼະ ທາງຫຼວງນ້ຳທາ ຜົ້ງສາລີໄປ ສ່ວນໃຫຍ່ເຂົາເຈົ້າກໍຈະກິນເບຍຈີນເນາະ ທີ່ວ່າເອົາເຂົ້າມາ ສ່ວນຫຼາຍກໍບໍ່ຄ່ອຍຖືກຕ້ອງຕາມກົດໝາຍ ເພາະວ່າມັນບໍ່ໄດ້ເປັນທີ່ຕ້ອງການປານໃດສຳລັບຄົນລາວ. ສ່ວນໃຫຍ່ເຮົາກໍຍັງກິນເບຍລາວ ແລ້ວກໍເບຍທີ່ເປັນສາກົນ ພວກຄາສເບີກ ພວກໄຮນິເກັນ ອີ່ຫຍັງແບບນີ້ຫຼາຍກວ່າເນາະ. ສ່ວນວ່າເບຍຈີນ ຫຼືວ່າເບຍຫວຽດນີ້ກໍບໍ່ຄ່ອຍໄດ້ຮັບຄວາມນິຍົມປານໃດ. ສະນັ້ນ ຄົນຈຶ່ງມັກຈະລັກເຂົ້າມາຈຳໜ່າຍເບິ່ງກ່ອນ ແບບວ່າຍັງບໍ່ໄດ້ເອົາເຂົ້າມາເປັນຈິງເປັນຈັງນະ ເອົາເຂົ້າມາຈຳໜ່າຍເບິ່ງກ່ອນວ່າມັນຂາຍໄດ້ຫຼືບໍ່. ຄັນຂາຍໄດ້ກໍຈະເອົາເຂົ້າມາແບບຖືກຕ້ອງ, ແຕ່ສ່ວນໃຫຍ່ກໍລັກເອົາເຂົ້າມາເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຂອງເມືອງຜາໄຊ ແຂວງຊຽງຂວາງ ໄດ້ມີການຍຶດອາວຸດປືນຈາກປະຊາຊົນ ແລ້ວກໍມາທຳລາຍຖິ້ມ ເພື່ອປ້ອງກັນບັນຫາເລື່ອງຂອງອາຊະຍາກຳຕ່າງໆ ທີ່ມັນອາດຈະເກີດຂຶ້ນຈາກອາວຸດປືນ. ໃນວັນທີ 15 ສິງຫາ 2026 ນີ້, ກອງບັນຊາການປ້ອງກັນຄວາມສະຫງົບເມືອງຜາໄຊ ແຂວງຊຽງຂວາງ ໄດ້ມອບອາວຸດລ່າເນື້ອ ແລະ ວັດຖຸລະເບີດໃຫ້ແກ່ຄະນະຮັບຜິດຊອບກວດກາຄຸ້ມຄອງ ແລະ ກະຮື້ຖອນອາວຸດ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໂດຍການກ່າວມອບຂອງທ່ານພັນໂທ ຄຳພາຍ ສາຍດາວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບຂອງເມືອງຜາໄຊ ແລະ ກ່າວຮັບໂດຍທ່ານພັນໂທ ສົມພອນ ພີລາວົງ ຫົວໜ້າຫ້ອງການຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກອງບັນຊາການປ້ອງກັນຄວາມສະຫງົບຂອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ອາວຸດທີ່ນຳມາມອບໃນຄັ້ງນີ້ແມ່ນກອງບັນຊາການປ້ອງກັນຄວາມສະຫງົບເມືອງຜາໄຊ ໄດ້ກວດເກັບກູ້ອາວຸດທີ່ຕ້ອງຫ້າມໃນການນຳໃຊ້ລ່າສັດ ແລະ ກໍ່ອາຊະຍາກຳຕ່າງໆ ເຊິ່ງສ້າງຄວາມບໍ່ສະຫງົບຕ່າງໆໃນຂອບເຂດຂອງເທດສະບານເມືອງ ກໍຄືບັນດາກຸ່ມອ້ອມຂ້າງ. ໃນນີ້ສາມາດເກັບກູ້ອາວຸດປືນປະກອບສ້າງ ກໍຄືປະເພດປືນແກັບໄດ້ທັງໝົດແມ່ນ 140 ກະບອກ ແລະ ລູກປືນ M79 ກໍຄືຈຳນວນ 52 ລູກ. ດັ່ງນັ້ນ, ກອງບັນຊາການປ້ອງກັນຄວາມສະຫງົບເມືອງຜາໄຊ ຈຶ່ງໄດ້ມອບໃຫ້ຄະນະຮັບຜິດຊອບໄປເກັບກູ້, ຮີບໂຮມ ແລະ ກະທຳລາຍຖິ້ມ, ທັງນີ້ເພື່ອເນັ້ນໃສ່ສະກັດກັ້ນບັນຫາເລື່ອງຂອງປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນຊຸມຊົນ, ເວົ້າສະເພາະແມ່ນການສະກັດກັ້ນບໍ່ໃຫ້ນຳໃຊ້ອາວຸດທີ່ຕ້ອງຫ້າມລ່າເນື້ອ, ປຸ້ນຈີ້ຊິງຊັບ ແລະ ກະກໍ່ອາຊະຍາກຳອື່ນໆ, ເນັ້ນໃສ່ເຮັດໃຫ້ພາຍໃນຊຸມຊົນມີຄວາມສະຫງົບປອດໄພໂດຍພື້ນຖານ. ພ້ອມນີ້, ກອງບັນຊາການປ້ອງກັນຄວາມສະຫງົບຂອງເມືອງໜອງແຮດ ຂອງແຂວງຊຽງຂວາງ ກໍຍັງໄດ້ມອບອາວຸດປືນ, ອາວຸດລ່າເນື້ອ ພ້ອມປືນແກັບຈຳນວນ 236 ກະບອກ ໃຫ້ກັບຄະນະຮັບຜິດຊອບເພື່ອນຳໄປທຳລາຍຖິ້ມເຊັ່ນກັນເນາະ. ອັນນີ້ກໍຄືເນື້ອໃນຂອງຂ່າວ ຄືເລື່ອງຂອງອາວຸດລ່າເນື້ອເນາະ. ເມື່ອກ່ອນກະຈະເປັນເລື່ອງທຳມະດາແຫຼະຂອງຊຸມຊົນທີ່ເຂົາຢູ່ຕິດແທດກັບປ່າ ຫຼືວ່າໃຊ້ຊີວິດກັບທຳມະຊາດ, ເອື້ອຍອີງທຳມະຊາດເປັນຫຼັກຢູ່ແລ້ວ. ການລ່າເນື້ອນີ້ຖືວ່າເປັນເລື່ອງປົກກະຕິ, ເຊິ່ງວ່າເປັນວັດທະນະທຳການທຳມາຫາກິນຕັ້ງແຕ່ບັນພະບຸລຸດຈົນຮອດປັດຈຸບັນ ຕົກທອດກັນມາເລື້ອຍໆ. ແຕ່ວ່າຕົກມາຮອດຍຸກສະໄໝນີ້ມັນບໍ່ຄືເກົ່າເນາະ. ຍຸກສະໄໝນີ້ສັດຫຼາຍປະເພດໄດ້ຮັບການຄຸ້ມຄອງ, ໄດ້ຮັບການປົກປ້ອງໄວ້ ເພາະວ່າອາດຈະເປັນສັດໃກ້ສູນພັນ ຫຼືວ່າສັດຫາຍາກ ແບບນີ້ກະເຮັດໃຫ້ການລ່າເນື້ອອາດຈະເປັນສິ່ງທີ່ຜິດກົດໝາຍ ແລະກະສ່ຽງສຳລັບຜູ້ທີ່ບໍ່ມີປືນເນາະ. ມັນບໍ່ສະເພາະແຕ່ເລື່ອງຂອງການລ່າເນື້ອ, ເລື່ອງຂອງການໃຊ້ອາວຸດປືນທີ່ບໍ່ຖືກຕ້ອງ, ຜິດກົດໝາຍ, ອາດຈະກໍ່ອາຊະຍາກຳຕ່າງໆ ກໍເປັນໄປໄດ້ ຢ່າງທີ່ມັນເກີດຂຶ້ນໃນຂ່າວຫຼາຍໆຂ່າວ ທີ່ເຮົາເຄີຍນຳສະເໜີໄປ, ໂດຍສະເພາະໃນເຂດພາກເໜືອ ມັກຈະມີການເອົາປືນໄປຍິງກັນ. ອັນນີ້ຄືສິ່ງທີ່ມັນເກີດຂຶ້ນ. ຖ້າວ່າເຮົາເກັບກູ້ໄປແລ້ວ ກໍສາມາດປ້ອງກັນໃນສ່ວນນີ້ໄດ້ຢ່າງແນ່ນອນເນາະ. ບັດນີ້ເຮົາຂໍຝາກແດ່ ສຳລັບທ່ານໃດທີ່ວ່າຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຕອນນີ້ກຳລັງດີ ເພາະວ່າແຫຼ່ງທ່ອງທ່ຽວກັບມາຄຶກຄັກ, ໂດຍສະເພາະແຫຼ່ງທ່ອງທ່ຽວທຳມະຊາດທີ່ເປັນນ້ຳຕົກຕາດ. ນັກທ່ອງທ່ຽວກຳລັງເຂົ້າມາຫຼາຍ, ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານມີຂໍ້ມູນບໍ່ພຽງພໍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີໆ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ, ລົງທະບຽນໂດຍເບີໂທລະສັບ, ລົງທະບຽນໂດຍອີເມວ, ລົງທະບຽນໂດຍເຟສບຸກ. ທ່ານທີ່ວ່າຍັງສະໝັກບໍ່ເປັນ, ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.